ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການສົມເຫດສົມຜົນກັບສົມແພງ. ເມື່ອເວົ້າເຖິງຮູບເງົາຕ້ານສົງຄາມ, ຫຼາຍຄົນມັກຈະນຶກເຖິງເລື່ອງວີລະຊົນຕາເວັນຕົກທີ່ຊ່ວຍກູ້ໂລກ. ແຕ່ປີນີ້, ຮູບເງົາຕ້ານສົງຄາມຂອງຈີນເລື່ອງຍິນດີຕ້ອນຮັບສູ່ຫ້າຫຳມັງກອນ ໄດ້ນຳເອົາພະລັງ ແລະ ຄວາມອົບອຸ່ນທີ່ແຕກຕ່າງກັນ. ຊື່ພາສາຕ່າງປະເທດຄືເລື່ອງອະດີດຕາເວັນອອກກາງ ໄດ້ຮັບຄວາມສົນໃຈຈາກຜູ້ຊົມຕ່າງປະເທດຈຳນວນຫຼວງຫຼາຍກ່ອນສາຍ. ຕ່າງກັນກັບຮູບເງົາຮໍລີວູດທີ່ມີວີລະຊົນອົງອາດກ້າຫານມາກູ້ໂລກ, ຮູບເງົາເລື່ອງນີ້ບໍ່ມີຊູເປີແມນ. ພະເອກພຽງແຕ່ແມ່ນພໍ່ຄົວຄົນຕາເວັນອອກສຽງເໜືອຈີນທີ່ໄປທຳມາຫາກິນຢູ່ຕາເວັນອອກກາງ. ໃນດິນແດນທີ່ມີລະເບີດ, ລູກປືນ ແລະ ປະຊາຊົນທຸກຍາກ, ຮ້ານອາຫານຈີນນ້ອຍໆຂອງລາວກາຍເປັນບ່ອນສະຫງົບພຽງແຫ່ງດຽວໃນທ່າມກາງສົງຄາມທີ່ໂຫດຮ້າຍ. ມີບາງຄົນເວົ້າວ່າຊາວຈີນມັກເປີດຮ້ານອາຫານທີ່ສຸດ, ເຖິງວ່າບໍ່ມີຂໍ້ມູນສະຖິຕິທີ່ຊັດເຈນມາຢືນຢັນປາກົດການດັ່ງກ່າວກໍຕາມ. ແຕ່ຢູ່ຕ່າງປະເທດ, ຄຳວ່າບ່ອນໃດມີຄົນຢູ່, ບ່ອນນັ້ນກໍມີຮ້ານອາຫານຈີນ, ກໍບໍ່ແມ່ນຄຳເວົ້າທີ່ເກີນຄວາມເປັນຈິງ. ນີ້ບໍ່ພຽງແຕ່ຍ້ອນວັດທະນະທຳອາຫານຈີນທີ່ມີມາດົນນານ, ສິ່ງທີ່ສຳຄັນກວ່ານັ້ນແມ່ນ ໂຕະອາຫານນ້ອຍໆໂຕະໜຶ່ງສາມາດບັນຈຸຄວາມຄິດອັນກວ້າງໃຫຍ່ ແລະ ຍັງບັນທຶກຄວາມປາດຖະໜາ ແລະ ຄວາມຝັນຂອງຄົນທຳມະດາທີ່ຢາກດຳລົງຊີວິດຢ່າງສະຫງົບສຸກ. ແກ່ນແທ້ທີ່ໜ້າປະທັບໃຈທີ່ສຸດຂອງຮູບເງົາເລື່ອງຍິນດີຕ້ອນຮັບສູ່ຫ້າຫຳມັງກອນ ແມ່ນຄວາມປາດຖະໜາທຳມະດາຂອງຊາວຈີນ ຄືໃຫ້ໄດ້ກິນເຂົ້າເປັນຢ່າງດີໃນແຕ່ລະວັນ. ສຳລັບຄົນຈີນ, ຖືວ່າອາຫານໂຕະໜຶ່ງໄດ້ບັນຈຸຄວາມອົບອຸ່ນທີ່ບໍລິສຸດ. ອາຫານສາມາດຫຼຸດຜ່ອນຄວາມຂັດແຍ່ງ ແລະ ອົບອຸ່ນຈິດໃຈ. ໄມ້ທຸທີ່ມີຮູບຊົງຕາມແນວຄິດຟ້າກັບດິນ, ຮີດຄອງປະເພນີຮ່ວມພາເຂົ້າສາມັກຄີ, ສະທ້ອນໃຫ້ເຫັນວັດທະນະທຳຈີນທີ່ຖືຄວາມປອງດອງກັນເປັນຫຼັກ, ເຄົາລົບຮັກແພງກັນ ແລະ ເອື້ອເຟື້ອເຜື່ອແຜ່. ໃນຮູບເງົາເລື່ອງນີ້ ບໍ່ມີການຊ່ວຍກອບກູ້ທີ່ຍິ່ງໃຫຍ່, ມີພຽງຄວາມອ່ອນໂຍນທີ່ເຄົາລົບທຸກໆຄົນເທົ່ານັ້ນ. ພໍ່ຄົວໃຊ້ອາຫານແຊບໆມາປິ່ນປົວຄົນທຳມະດາທີ່ອົບພະຍົບໜີຕາຍຈາກສົງຄາມ, ໃຊ້ຄວາມເມດຕາຕໍ່ຕ້ານຄວາມໂຫດຮ້າຍຂອງສົງຄາມ, ສະແດງໃຫ້ເຫັນວ່າໃນເວລາເກີດສົງຄາມ, ບໍ່ມີຜູ້ໃດສາມາດໜີພົ້ນອອກຈາກຄວາມຫາຍະນະໄດ້, ສະແດງໃຫ້ເຫັນແນວຄິດປະຊາຄົມຮ່ວມຊະຕາກຳຂອງມວນມະນຸດຢ່າງແທ້ຈິງ. ໃນຫຼາຍປີຜ່ານມາ, ຮູບເງົາຮໍລີວູດມັກໃຊ້ມຸມມະຫາອຳນາດ ແລະ ການຊ່ວຍກູ້ທີ່ບໍ່ຈິງໃຈ. ສ່ວນຮູບເງົາເລື່ອງຍິນດີຕ້ອນຮັບສູ່ຫ້າຫຳມັງກອນ ໄດ້ທຳລາຍຮູບແບບເກົ່ານັ້ນ, ໃຫ້ຄົນທຳມະດາເປັນຜູ້ປົກປ້ອງສັນຕິພາບ, ໃຊ້ພະລັງທີ່ອ່ອນໂຍນຂອງຕາເວັນອອກ ມາບອກຄວາມປາດຖະໜາຮ່ວມຂອງທຸກຄົນໃນໂລກ, ຫຼີກລ່ຽງສົງຄາມ, ດຳລົງຊີວິດຢ່າງສະຫງົບສຸກ. ຮູບເງົາເລື່ອງນີ້ບໍ່ໄດ້ສອນຫຼັກການແບບເຄັ່ງຄັດ, ພຽງແຕ່ບອກເລື່ອງຄວາມເປັນຈິງ ແລະ ຄວາມເມດຕາ, ສົ່ງຕໍ່ຄ່ານິຍົມຂອງຊາວຈີນທີ່ຕໍ່ຕ້ານສົງຄາມ, ຮັກຫອມສັນຕິພາບ, ເຄົາລົບທຸກໆອາລິນະທຳ ແລະ ທຸກໆຊີວິດ. ສັນຕິພາບທີ່ແທ້ຈິງບໍ່ແມ່ນການແຊກແຊງດ້ວຍອຳນາດບາດໃຫຍ່, ແຕ່ແມ່ນປະຊາຊົນທຸກຄົນດຳລົງຊີວິດຢ່າງມີຄວາມສະຫງົບ, ທຸກສິ່ງທຸກຢ່າງດຳເນີນໄປຢ່າງເປັນປົກກະຕິ. ຂໍໃຫ້ໂລກເຮົາປາສະຈາກສົງຄາມ, ທຸກຄົນສາມາດກິນເຂົ້າດ້ວຍຄວາມສະຫງົບ ແລະ ມີຄວາມສຸກຕະຫຼອດໄປ. ເອົາລະທ່ານຜູ້ຊົມ, ມື້ນີ້ສົມແພງຂໍເວົ້າຮອດເທົ່ານີ້ກ່ອນ. ຂອບໃຈທ່ານທີ່ໃຫ້ກຽດຕິດຕາມຊົມ. ສະບາຍດີ.